ຝົນກໍຕົກອີກແລ້ວພີ່ນ້ອງເນາະ. ໂອ້ຍເນາະ ພາລູກສາວແມ່ໄປໃສ່ຢາໄດ້ບໍ່? ຮົ່ມຢາ ຮົ່ມຢາ. ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວພີ່ນ້ອງ. ສາວດາກະຂໍໂທດຂໍອະໄພເນາະ ທີ່ບໍ່ໄດ້ໄປຖ່າຍອັດຄລິບໃຫ້ພີ່ນ້ອງໄດ້ເບິ່ງ ເພາະວ່າລູກສາວໄຂ້ເນາະທຸກຄົນ. ນ້ອງໄຂ່ມຸກຍັງໄຂ້ເນາະ ເປັນມື້ທີສອງແລ້ວເນາະ ເພິ່ນບໍ່ທັນເຊົາທຸກຄົນ ຍັງເຝົ້າລູກຢູ່ເນາະ. ສາວດາກໍບໍ່ໄດ້ອັດຄລິບອີ່ຫຍັງ ກໍບໍ່ມີເວລາ ຄາແຕ່ເບິ່ງລູກເນາະ. ເພິ່ນກໍຍັງບໍ່ທັນເຊົາ ຍັງຫຼອກເຂັມ ລູກສາວຍັງຫຼອກເຂັມຢູ່. ເຈັບບໍ່ລະອັນນີ້? ນີ້ເດ້ ເຈັບບໍ່? ເພິ່ນໄຂ້ສອງມື້ ຊິສາມມື້ນີ້ແຫຼະເນາະທຸກຄົນ. ເພິ່ນບໍ່ເຊົາ ເພິ່ນປອດຂຶ້ນ ເພິ່ນໄອເນາະ. ມື້ຄືນກໍໄຂ້ຂຶ້ນສູງ ຫຼອກເຂັມໄປໃສ່ຢາທຸກມື້ເລີຍນີ້ທຸກຄົນນີ້ເນາະ. ມື້ເພິ່ນເນາະ ນີ້ ອີ່ໂຕນລູກທຸກຄົນເອີຍ ນີ້ເດ້. ໂອ້ຍ ມືເພິ່ນນີ້ ເພິ່ນຍັງຫຼອກເຂັມ. ເພິ່ນສໍ້ທຸກຄົນ ເພິ່ນສໍ້ຢາກເບິ່ງກາຕູນເນາະ. ເພິ່ນເຈັບມື ເຂົ້າກໍບໍ່ກິນສອງສາມມື້ແລ້ວທຸກຄົນ. ນ້ອງໄຂ່ມຸກເນາະ ກິນແຕ່ນົມເນາະ. ເພິ່ນໄຂ້ ເພິ່ນລະບໍ່ກິນເຂົ້າກິນນ້ຳ. ຫຼ້າເຈັບບໍ່ມືເຈົ້ານີ້ລູກ? ເຈັບບໍ່? ເຈັບບໍ່ມື? ຮະ? ໂອ້ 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 ເຂັມຊິພີກເດ້ບາດນີ້. ເບິ່ງໃຫ້ດີໆ ເບິ່ງລູກ. ນີ້ເດ້ທຸກຄົນເນາະ ມືເພິ່ນຫຼອກເຂັມ ບໍ່ຮູ້ວ່າມື້ໃດຊິເຊົາເນາະ. ອີກຈັກສອງສາມມື້ກໍຊິເຊົາຈັກບໍ່ເນາະທຸກຄົນ. ນີ້ອີ່ໂຕນລູກ. ມື້ແລງກໍສາວດາຊິພາເພິ່ນໄປໃສ່ຢາອີກເນາະ. ຕອນນີ້ກໍຝົນຕົກ ຝົນຕົກອີກແລ້ວທຸກຄົນເອີຍ. ນີ້ຊິພານ້ອງໄຂ່ມຸກໄປໃສ່ຢາ ມື້ແລງນີ້ກໍຂີ່ລົດຈັກເນາະ ຍ່າງ. ສາວດາກໍພາລູກໄປສອງຄົນເນາະ. ແນວນີ້ແຫຼະເນາະທຸກຄົນ ມັນຫຍຸ້ງຍາກ ພໍ່ລາວກໍບໍ່ມີເນາະ ພໍ່ນ້ອງໄຂ່ມຸກກໍບໍ່ມີ. ສາວດາຕ້ອງທຳໜ້າທີ່ເອງທຸກຢ່າງເນາະ ພາລູກໄປຫາໝໍ ພາລູກໄປໃສ່ຢາເອງເນາະທຸກຄົນ. ແມ່ໃຫຍ່ພໍ່ໃຫຍ່ລາວກໍເຖົ້າແລ້ວເນາະ ກໍບໍ່ຢາກໃສ່ລາວພໍປານໃດ ແມ່ໃຫຍ່ກໍເຖົ້າ. ຊິພາອີ່ຫຼ້າໄປໃສ່ຢານີ້ກໍຝົນຕົກອີກແລ້ວ ມື້ແລງນີ້ທາງເປື້ອນອີກແລ້ວ. ໂອ້ ຮະ ເປື້ອນ ມັນກໍທາງເປື້ອນຫຍັງຫວາ. ນີ້ແຫຼະເດີທຸກຄົນເນາະ ຕ້ອງສູ້ຊົນອີ່ຫຼີອີ່ຫຼໍເນາະ. ຍາມລູກບໍ່ສະບາຍ ພໍ່ຂອງລູກກໍບໍ່ມີເນາະ ທຸກຄົນກໍຈຳເປັນຕ້ອງໄປເອງເນາະ. ແມ່ເປັນຄົນດູແລ ພາຂີ່ລົດຈັກມໍເຕີໄຊໄປ ບາງເທື່ອເກືອບລົ້ມນຳທາງກໍມີເນາະທຸກຄົນ ເພາະວ່າທາງມັນຍາກ ມີແຕ່ຂີ້ຕົມຂີ້ໂຄນເນາະ ກໍພາລູກໄປເນາະ ມັນຍາກ. ອົດທົນສູ້ຊົນເອົານີ້ແຫຼະທຸກຄົນເອີຍ ກະຊາມລູກໃຫຍ່ເນາະທຸກຄົນ. ສາວດາກະພະຍາຍາມເຂັ້ມແຂງສູ້ຊີວິດເນາະ ໂຕນລູກກະຊາມລູກໃຫຍ່ນີ້ເນາະ. ບໍ່ມີພໍ່ມາດູແລຄືເດັກຄົນອື່ນເຂົາ ກໍມີແຕ່ແມ່ເນາະ ນ້ອງໄຂ່ມຸກ. ສາວດາກະສູ້ ນີ້ລູກໄຂ້ກໍບໍ່ໄດ້ຫຼັບໄດ້ນອນທຸກຄົນເອີຍ. ເຈັບບໍ່ຫຼ້າມື? ແຮງບໍ່ລູກ? ຫຼ້າເຈັບແຮງບໍ່ມືເຈົ້າ? ເຈັບແຮງ. ໃຫ້ປ້າແພດເອົາອອກໃຫ້ເດີ ຍິນບໍ່? ມື້ແລງນີ້ໃຫ້ປ້າແພດເອົາອອກເດີ ມືເຈົ້ານີ້ເດີ ເຂັມນີ້ເດີ ຍິນບໍ່ລູກ? ຮະ ມີແຕ່ໄອກັບໄອຫະ. ຈະແມ່ນອຸກໃຈດີໂພດເນາະ ເພິ່ນໄອແຮງ ໄອຫຼາຍ ລະປອດຂຶ້ນ ໄຂ້ເພິ່ນກໍບໍ່ເຊົາຈັກເທື່ອເນາະ. ຝົນກໍຕົກອີກແລ້ວພີ່ນ້ອງເນາະ. ໂອ້ຍເນາະ ພາລູກສາວແມ່ໄປໃສ່ຢາໄດ້ບໍ່ເນາະ ແນວນີ້ເນາະ ຝົນເອີຍ ເນາະຫຼ້າ. ອີ່ຫຼ້າເຊົາເດີລູກເດີ ຍິນບໍ່? ອີ່ຫຼ້າເຊົາເດີ ຍິນບໍ່? ຍິນບໍ່ລູກ? ແມ່ແພງອີ່ຫຼ້າເດີ. ຢ່າເຊົາເຈັບເດີ ນີ້ ເບິ່ງແມ່ເບິ່ງ ເຫັນບໍ່? ເຈັບແຮງບໍ່? ບໍ່ລູກ ເຊົາເດີ ເຊົາເດີ ບັດນີ້ເດີ ເຊົາແລ້ວ ອີຈິຈະ ເຊົາແລ້ວ ອີຈິຈະ ນັ້ນລະ ເຊົາແລ້ວ ກິນບໍ່ເຂົ້າ? ຫຶ? ກິນບໍ່ເຂົ້າລູກ? ຫຶ? ກິນບໍ່ເຂົ້າ? ບໍ່ລູກ? ຍາມລູກບໍ່ສະບາຍກະ ເຮົາຜູ້ເປັນແມ່ ເຮົາກະໃຈພໍຢາກຂາດເນາະທຸກຄົນ ຢາກເປັນແທນລູກເນາະ ອີ່ຕົນລູກທຸກຄົນ. ຕອນນີ້ນ້ອງໄຂ່ມຸກຊິເຂົ້າ 3 ວັນແລ້ວ ຍັງບໍ່ທັນຫາຍດີເນາະ. ເພິ່ນຍັງໃສ່ເຂັມມືເພິ່ນນີ້ທຸກຄົນເບິ່ງ ໃຫ້ແນ່ ແຕ່ວ່າເພິ່ນຮູ້ເນາະທຸກຄົນ ເພິ່ນບໍ່ໃຫ້ ເພິ່ນບໍ່ຢາກແກະອອກ ແມ່ບອກວ່າບໍ່ໃຫ້ແກະອອກເດີລູກ ເພິ່ນກໍບໍ່ແກະນີ້ເນາະທຸກຄົນ ບອກໃສ່ຢາໃຫ້ເພິ່ນເນາະ ໃຫ້ແນ່ ແຕ່ເພິ່ນບໍ່ແກະອອກຍາມນອນເນາະທຸກຄົນ. ເພິ່ນບອກ ແມ່ບອກ ເພິ່ນກໍຮູ້ຄວາມຢູ່ນີ້. ເປັນແມ່ລ້ຽງດ່ຽວ ມັນກະບໍ່ໄດ້ເລວຮ້າຍອີ່ຫຍັງດອກທຸກຄົນເນາະ. ເປັນແມ່ລ້ຽງດ່ຽວສຳລັບສາວດາກະບໍ່ໄດ້ເລວຮ້າຍອີ່ຫຍັງເນາະ, ແຕ່ກະເວລາລູກເຈັບໄຂ້ບໍ່ສະບາຍກະຍາກເນາະທຸກຄົນ ເພາະວ່າບໍ່ມີຄົນຂັບລົດມໍໄຊພາໄປຫາໝໍເນາະ, ບໍ່ມີໃຜພາໄປ ມັນກະຊິຫຍຸ້ງຍາກແດ່ເນາະ. ກະບາງເທື່ອສາວດາກະຄິດເນາະທຸກຄົນ. ແຕ່ກໍບໍ່ເປັນຫຍັງເນາະ ຄິດຫຼາຍກໍບໍ່ຄິດຫຼາຍເນາະທຸກຄົນ. ສາວດາໝັ້ນໃຈວ່າສາວດາຊິຕ້ອງດູແລລູກໃຫ້ຢ່າງດີເນາະ ໃຫ້ເຂົາໃຫຍ່ເຕີບໂຕເນາະທຸກຄົນ. ສາວດາຈະບໍ່ຄິດຫຼາຍ ເພາະວ່າທຸກມື້ມັນກໍຜ່ານມາໄດ້ແລ້ວ ຈົນລູກໄດ້ 3 ຂວບແລ້ວທຸກຄົນເນາະ. ສາວດາກໍບໍ່ຢາກຄິດຫຼາຍອີກ. ຄົນງາມມັດຜົມງາມເດີ ອີ່ຫຼ້າມັນຊິມັດຜົມງາມເດ້ ນັ້ນລະເນາະ ມັນຈັ່ງບໍ່ຮ້ອນເນາະລູກເນາະ. ເບິ່ງອີກຕິ ອີກຕິ ເບິ່ງ ມາ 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 ເບິ່ງ ນີ້ ງາມແລ້ວ. ໂອ້ຍ ຝົນຕົກແຮງແລ້ວບາດນີ້ ຫັ້ນ ນັ້ນ ນັ້ນ ຝົນກໍຕົກ ພໍຝົນເນາະທຸກຄົນເນາະ. ວ່າຊິເອົາລູກໄປໃສ່ຢາກໍຫົນທາງຊິຍາກລຳບາກອີກແຫຼະທຸກຄົນເອີຍ. ລະຝົນຕົກ ເຈົ້າຊິໄປໄດ້ບໍ່? ບໍ່ລະ ເຊົາໄຂ້ເດີລູກເດີ. ເຂົ້າບໍ່ກິນ ກິນແຕ່ນົມພີ່ນ້ອງ ນ້ອງໄຂ່ມຸກເນາະ. ອ້າວ ຝົນຈະແມ່ນແຮງທຸກຄົນເນາະ ລູກສາວກໍຫຼັບແລ້ວເນາະ. ຝົນແຮງກະຫຼີ ລູກສາວແມ່ຈັກຊິໄປໃສ່ຢາໄດ້ຈັກບໍ່ເນາະ. ເວົ້າເບິ່ງ ເຈົ້າຢາກໄປໃສ? ຢ່າໄອຫຼາຍ. ນອນ ນອນບໍ່ໄດ້ ກິນໝາກນາວບໍ່ເນາະ? ກິນໝາກນາວກັບເກືອເນາະ. ຍັງເຈັບໃສ? ເຈັບໃສ ບອກເບິ່ງ ເຈັບໃສ? ເຈັບມື. ໂອ້ຍ ເບິ່ງແມ່ເປົ່າເບິ່ງ ສາວດາກຳລັງຊິພານ້ອງໄຂ່ມຸກໄປຫາໝໍທຸກຄົນ ໄປໃສ່ຢາເນາະ ນຳແພດຢູ່ໃນບ້ານເພິ່ນ. ເຈົ້າເມື່ອຍບໍ່ລູກ? ຫຶ? ເມື່ອຍບໍ່? ຫຼ້າເມື່ອຍບໍ່? ຫຶ? ຈຸຈະເມື່ອຍບໍ່ຈຸຍ? ຈຸຈະເອີຍ ເມື່ອຍບໍ່? ບໍ່ລະ ເຊົາເດີລູກເດີ ໄປ ໄປໃສ່ຢາໄປລູກໄປ ໄປ. ໂດຍ ບໍ່ໄດ້ສັກລູກ ໄປດົມເອົາຊື່ໆເດ້. ໃຫ້ອີ່ຫຼ້າເຊົາໄອ ອີ່ຫຼ້າເຊົາໄອ ອີ່ຫຼ້າກໍເຊົາເລີຍໄດ໋ຫາ ເຫັນບໍ່? ສາວດາກຳລັງຊິພາເພິ່ນຂີ່ລົດມໍເຕີໄຊໄປໃສ່ຢາເນາະທຸກຄົນ. ນີ້ ອີ່ຫຼ້າຄືບໍ່ໃສ່ເອົາ ເອົາ ໄປຂີ່ລົດຈັກ ຈັບ ຈັບລູກຈັບ. ໂອ້ຍ ຮ້ອນ ຈັບ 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 ແມ່ພາໄປແຫຼະພີ່ນ້ອງເອີຍ. ທາງພາລູກໄປກໍຈະແມ່ນລຳບາກເນາະທຸກຄົນ. ໂອ້ ຝົນມັນຕົກເດ້ທຸກຄົນ ທາງມັນມື່ນເນາະ ມັນເປື້ອນແຮງ. ໂອ້ຍ ຕາອີ່ຕົນລູກເອີຍ. ໂອ້ ທຸກຄົນເອີຍ ເພື່ອຊິຮອດບ້ານ ມາຮອດເຮືອນປ້າແພດແລ້ວ ໄຂ່ມຸກໃສ່ຢາເນາະ ຫົນທາງກໍຍາກຍາກ. ນີ້ ຢ່າໄອຫຼາຍ ຢ່າໄອຫຼາຍ ເຊົາໄວ້ເດີ ນີ້ຫຼາຍນີ້ເດີ ໜີບໄວ້ດີໆ ນີ້ ນີ້ ມັນຊິຫຼຸດຂອງເພິ່ນນີ້ ຂອງປ້ານີ້ ຢ່າຈັບຕິລູກ ເຊົາເດີ ຍິນບໍ່ ເດີ ເຊົາໄອເດີ ຄັນເຊົາໄອຄືຊິເຊົາ. ນ້ອງໄຂ່ມຸກພົ່ນຢາແລ້ວ ເຊົາເດີ. ຢ່າໄອຫຼາຍ. ຢ່າໄອຫຼາຍ ພົ່ນຢາ ພົ່ນຢາ. ອີຫຍັງ ອີຫຍັງ ນ້ອງກິນເຂົ້າບໍ່? ຫຶ? ອີຫຍັງ? ເອ ສາວດາຊິພາລູກກັບເມືອບ້ານກ່ອນເນາະທຸກຄົນ. ນີ້ກໍຝົນໃກ້ຊິຕົກເນາະ. ໄປລູກໄປ ເຊີນໃສ່ຢາແລ້ວລຽບຮ້ອຍເນາະ. ຮະ ມຸກມາຮອດຖຽງນາແລ້ວ. ເພິ່ນຢາກກິນບັກສົມແຮງ ແຊບບໍ່? ຫຶ? ກິນ. ເຊົາໄວໆເດີ ຍິນບໍ່? ປູ ກິນໝາກສົມ. ເປື້ອນເບິດ ບັດນີ້ເບິດແລ້ວ ແມ່ເຊັດໃຫ້. ຄາຍໃສ່ນີ້ລູກ. ເບິ່ງ ກິນມືດຽວກໍເປັນເດ້ທຸກຄົນ. ເອົາ ເອົາ ຄົນມືດຽວແນ່. ໂພນ ໂພນ ໂພນ. ເອົາ ກິນ ໄປຊິຫຼິ້ນ. ມາແມ່ສີດຢາໃຫ້ຫຼານ. ສາວດາກັບມາຈາກພານ້ອງໄຂ່ມຸກໄປໃສ່ຢາເນາະທຸກຄົນ. ເພິ່ນງ່ວງນອນເນາະ ເກືອບເພິ່ນຕົກລົດມໍເຕີໄຊເດີ ເພິ່ນງ່ວງນອນມານຳທາງເນາະທຸກຄົນ. ມາຮອດເພິ່ນກໍຢາກນອນເນາະ. ສອງມື້ແລ້ວເນາະ ລູກບໍ່ທັນເຊົາ. ພາເບິ່ງອີກທຸກຄົນ ພາເບິ່ງອາການມື້ອື່ນອີກ. ຄລິບນີ້ສາວດາຊິປິດໄວ້ສ່ຳນີ້ກ່ອນເນາະທຸກຄົນ. ສາວດາຊິກາງໝູ່ປຸມານໃຫ້ໄຂ່ມຸກນອນກ່ອນເນາະທຸກຄົນ ເພາະວ່າມັນຊິເລີ່ມຄ່ຳແລ້ວເນາະ. ພໍ້ກັນໃໝ່ຄລິບວິດີໂອໜ້າເດີທຸກຄົນ.